ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ມື້ນີ້ກໍເຮົາເຂົ້າໄຮ່ຕໍ່ເນາະພີ່ນ້ອງເນາະ ໄປເຮັດແຫ້ວຫັ້ນນະ. ຫຼັງຈາກທີ່ເຮົາເສຍຫຍ້າເສັດສິ້ນເນາະ ເບິດເສັດສິ້ນຮຽບຮ້ອຍແລ້ວ. ຕອນນີ້ກໍເຮົາມາຄົນດຽວເນາະທຸກຄົນ ມາເຮັດແຫ້ວຢູ່ແຄມມັນ ແຄມໄຮ່ເຮົານີ້ແຫຼະ. ເບິ່ງທາງພຸ້ນເນາະ ທາງແຄມໄຮ່ຫັ້ນລະ ເຮັດແຫ້ວ. ອັນນີ້ກໍເປັນໄຮ່ຂອງເຮົາເນາະ ມີໄຮ່ຂອງຊາວບ້ານຕິດກັນກັນເລີຍນະ ປະມານຫຼາຍ ຢູ່ນີ້ຫຼາຍໄຮ່ເຕີບ ສອງສາມໄຮ່ ຫຼາຍເປັນຫົກເຈັດໄຮ່ພຸ້ນແຫຼະ. ນີ້ເນາະ ຕອນນີ້ກໍເຮົາຢູ່ຖຽງນີ້ແຫຼະ ພັກຜ່ອນເນາະທຸກຄົນເນາະ ເພາະວ່າເຮົາໄປກໍໄປອັນມື້ເຊົ້ານີ້ແຫຼະ ແຕ່ວ່າຕອນນີ້ກໍພັກຖຽງເນາະ ກິນເຂົ້າຢູ່ຖຽງນີ້ເລີຍເນາະທຸກຄົນເນາະ. ຈັກໜ້ອຍກໍໄປຕໍ່ ໄປເຮັດຕໍ່ຢູ່ທາງພຸ້ນແຫຼະ. ໃຜເບິ່ງກໍຝາກກົດໄລກົດແຊ ແລະ ກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ. ຈັກໜ້ອຍກໍເຮົາໄປກັນເລີຍເນາະ ໄປເບິ່ງອັນວິທີເຮົາເຮັດວ່າເຮັດແບບໃດແດ່ ແຫ້ວແບບໃດແດ່ເນາະ. ກໍໄປຮັບຊົມຮັບເບິ່ງນຳກັນເນາະທຸກຄົນເນາະ. ຈັກໜ້ອຍໄປກັນເລີຍ ໄປ. ຕອນນີ້ກຳລັງອອກເດີນທາງແລ້ວເນາະທຸກຄົນເນາະ ໄປເຮັດແຫ້ວກັນເລີຍ. ປ້າ ບັນຍາກາດຍັງຮ້ອນເບິ່ງ ບັນຍາກາດຍັງຮ້ອນເນາະທຸກຄົນເນາະ ຮ້ອນແຮງ ເພາະວ່າເບິ່ງພວກເຂົາ ພວກຊາວບ້ານຍັງພັກຢູ່ຖຽງກ່ອນເນາະ ຍັງພັກຢູ່ຖຽງ ວ່າເຮົາເລີ່ມໄປຢູ່ແຄມໄຮ່ນີ້ແຫຼະ. ເບິ່ງໄຮ່ນີ້ ຝົນບໍ່ຕົກນະທຸກຄົນເນາະ ຝົນບໍ່ຕົກປະມານທິດໜຶ່ງ ແລະ ທິດປາຍແລ້ວ ຝົນບໍ່ຕົກນີ້. ຮ້ອນອີ່ຫຼີ ບັນຍາກາດໂຄດຮ້ອນ ຮ້ອນແຮງ. ໄປໆ ຕອນນີ້ກໍຮອດແລ້ວທຸກຄົນ ຮອດອັນບ່ອນເຮົາເຮັດແຫ້ວແລ້ວເນາະ. ນັ້ນເຫັນບໍ່ ທາງນັ້ນກໍໄຮ່ເຮົາແຫຼະ ເພາະວ່າເຮົາເຮັດແຫ້ວກໍຢູ່ນີ້ແຫຼະ. ໄປກັນເລີຍ ນີ້ເນາະ ເພາະວ່າເຮົາມາທາງແລ້ວ ທາງປັນບ່ອນອັນເຮົາເຮັດແຫ້ວນະ ກໍເລີຍເຮົາເຮັດບ່ອນເທິງກ່ອນ. ໄປກັນ ນີ້ເນາະ ເອົາປັນເຮັດແບບນີ້ກັນເລີຍ. ອັນນີ້ກໍບ່ອນອັນເຮົາເຮັດເສັດແລ້ວເນາະ ເຮັດມາຮຽບຮ້ອຍແລ້ວ. ຄືຈັກໜ້ອຍກໍເຮົາພາມາເບິ່ງຕອນຂັ້ນຕອນເຮົາເຮັດກ່ອນເນາະ. ຕອນນີ້ກໍອັນເຮົາເຮັດເສັດແລ້ວນະ ກໍເປັນແບບນີ້ເນາະທຸກຄົນ. ນີ້ ເຫັນບໍ່ ເພື່ອມັນມີອັນໄກ່ເນາະ ຖ້າໄກ່ມາກໍຖືກເລີຍ ມັນມາແບບນີ້. ຖ້າອັນໂຕເຫັນໂຕຫຍັງມາກໍຖືກເບິດ ແຫ້ວແບບນີ້ເດ້ທຸກຄົນ. ນີ້ເນາະ ເຮົາມາລອງເບິ່ງເນາະ ສົມມຸດວ່າຖ້າສັດມັນມາເນາະ ແຕ່ອັນນີ້ມັນຖືກແລ້ວ ຖ້າມັນມາກໍມັນອຽງແບບນີ້ ເຫັນບໍ່ ມັນອຽງແບບນີ້ ໄປແບບນີ້ ເຫັນບໍ່? ເອົາອີກລອບໜຶ່ງ ນີ້ນະ ເບິ່ງນະ ເບິ່ງວິທີຂອງມັນນະ. ເຮົາສົມມຸດວ່າຖ້າສັດມາເນາະ ສັດໃຫຍ່ ສັດ ສົມມຸດໄກ່ອີ່ຫຍັງກໍມາ ມັນມານີ້ ຮອດແບບນີ້ນີ້ ນີ້ ນີ້ ເຫັນບໍ່? ມັນກໍໂດນແລ້ວນີ້. ນີ້ ແບບນີ້ແຫຼະທຸກຄົນ ພາສາເຮົາເອີ້ນວ່າແຫ້ວ ແຫ້ວບ່ວງເນາະ ແຫ້ວບ່ວງ. ບໍ່ຮູ້ວ່າມີອັນປະເທດໃດເນາະ ເຮັດແບບນີ້ເນາະ ຫຼືວ່າພາກໃດເຮັດ ຄອມເມັນມາເນາະທຸກຄົນເນາະ. ຂັ້ນຕອນທີ່ເຮົາອັນ ຂັ້ນຕອນເຮົາໃສ່ເນາະ ແບບນີ້ທຸກຄົນ. ເບິ່ງເຮົາໃສ່ເນາະ ແບບນີ້ເລີຍ ໃສ່. ງ່າຍໆເນາະ ນີ້ ງ່າຍໆແບບນີ້ເລີຍ. ເອົ້າ ມີແຕ່ເຮົາເລີ່ມເຮັດເລີຍເນາະທຸກຄົນເນາະ ເພາະວ່າຍັງນັ້ນເຫຼືອຫຼາຍເຕີບເລີຍ ບາງທີຮອດຄ່ຳເລີຍ. ນີ້ເນາະ ມັນຕ້ອງມີໄມ້ເນາະ. ອັນນີ້ຄືຊິເຮັດແບບນີ້ ຖ້າເຮົາເບິ່ງມັນເໝາະສົມເລີຍນີ້. ສາຍເນາະ. ນີ້ ເຫັນບໍ່? ແບບນີ້ເລີຍ ງ່າຍໆ. ເບິ່ງຕຳແໜ່ງເໝາະສົມ ຕັດເອົາສ່ຳນີ້. ແບບນີ້ເລີຍນະທຸກຄົນນະ. ນີ້ເສັດມາຮຽບຮ້ອຍແລ້ວ ນີ້ເນາະ ມັນກໍປະມານນີ້ແຫຼະ. ຖ້າສັດມາທາງພຸ້ນ ຫຼືວ່າມາທາງນີ້ກໍໄດ້ເນາະ ທາງນີ້ມັນໄປມັນມາ ນີ້ແຫຼະສະລິງຂອງມັນ. ຍັງຫຼາຍຫຼັງຢູ່ພີ່ນ້ອງ. ໄປ. ດມາລຽບຮ້ອຍແລ້ວກໍພີ່ນ້ອງ ໄດ້ 10 ກວ່າຫຼັງແລ້ວ ຍັງຫຼາຍເນາະ ຂ້າງຫຼັງ ຈົນຮອດສຸດໄຮ່ພຸ້ນແຫຼະ. ໄປຕໍ່ໄປ. ໂອ້ຍ ຈົນຮອດສຸດພຸ້ນແຫຼະພີ່ນ້ອງ ໄປຮອດສຸດພຸ້ນເລີຍ. ໄປຕໍ່. ຕອນນີ້ກະເສັດສິ້ນເປັນທີ່ລຽບຮ້ອຍແລ້ວນະທຸກຄົນເນາະ. ພໍດີ 4 ໂມງ 4 ໂມງເຢັນເນາະ. ໂອ້ຍ ເສັດສິ້ນເປັນທີ່ລຽບຮ້ອຍແລ້ວເບິ່ງ ເພາະວ່າຫຼັງສຸດທ້າຍ ອັນສອງຫຼັງທາງພຸ້ນເນາະ. ເມື່ອຍອີ່ຫຼີ. ບໍ່ຮູ້ວ່າຊິໝານຫຼືບໍ່ເນາະທຸກຄົນເນາະ ມາລຸ້ນເອົາ. ນີ້ແຫຼະ ເມື່ອຍເລີຍ ຢາກກັບບ້ານແລ້ວເນາະ ກັບຢູ່ໄຮ່ພຸ້ນແຫຼະ. ໄປ ເມືອກັນເລີຍ. ນີ້ເນາະ ຍັງເຫຼືອສອງຫຼັງ ຍັງເຫຼືອສອງຫຼັງ ເພາະວ່າເຮົາເຮັດອັນໄຮ່ເຫຼືອເນາະ ຖ້າມັນບໍ່ພໍຫັ້ນ ອັນນັ້ນລະມັນຍາກນະ. ຄັນເຫຼືອແບບນີ້ກະງ່າຍໆເນາະ ຄັນເຫຼືອກະແຮ່ງດີ ແຕ່ມັນບໍ່ຄົບມັນຕິ. ເອົາໄວ້ຖົງຕໍ່ເນາະ ໄປ ເມືອພຸ້ນແຫຼະ ເມືອຖຽງເນາະ ເມືອຮອດຖຽງໄຮ່ແລ້ວກໍກັບບ້ານເລີຍ. ເສັ້ນທາງກໍແບບນີ້ເລີຍເນາະ ມີແຕ່ຄອຍ ນີ້ ນັ້ນແຫຼະໄຮ່ ເພາະວ່າເຮົາຢູ່ນີ້ແຄມໄຮ່ເນາະ. ກັບບ້ານແລ້ວທຸກຄົນເອີຍ. ໄປ ຕາເວັນຈະຕົກດິນແລ້ວທຸກຄົນ. ລົມພັດ ໂອ້ຍ ລົມຍັງບໍ່ທັນໄດ້ເມືອນີ້. ເມື່ອຍເລີຍ. ໂອ້ ເບິ່ງນ້ອງອາເລີ່ມຍັງບໍ່ທັນໄດ້ເມືອບ້ານທຸກຄົນເນາະ ເຫັນບໍ່? ມັນຍັງຖ້າຢູ່ນະ ເບິ່ງນະ ແຮະ ຖ້າຢູ່ຖຽງເນາະ. ໂອ້ໂຫ ໝໍນີ້ ຍັງຖ້າຢູ່ນີ້. ໂອ້ ເລີ່ນໆ ປ້າ ຍັງຖ້າເນາະເຈົ້ານີ້. ເມື່ອຍແຮງ. ໂອ້ຍ ເລີ່ນ ຂຶ້ນມາ. ໂອ້ຍ ເມື່ອຍເລີຍທຸກຄົນ ຮອດຖຽງ ກັບບ້ານແລ້ວເນາະ. ນີ້ 3 ໂມງແລ້ວ 4 ໂມງແລ້ວທຸກຄົນ ກັບບ້ານແລ້ວ ເມື່ອຍເລີຍ. ເອົາ ສຳລັບຄລິບນີ້ກະສ່ຳນີ້ກ່ອນເນາະທຸກຄົນເນາະ. ໃຜເບິ່ງກະຝາກກົດໄລ ກົດແຊ ແລະ ກົດຕິດຕາມເດີ ເພື່ອເປັນກຳລັງໃຈ. ໄປ ເມືອເລີຍ. ນີ້ເນາະ ບັນຍາກາດນີ້ ໂອ້.